າບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ, ມາພົບມາພໍ້ກັບບ່າວເຮືອງຄືເກົ່າເນາະ, ວ່າຢູ່ໃນປະເທດ ຫຼື ຕ່າງປະເທດເນາະ. ບ່າວເຮືອງກໍຈະມາອັດຄລິບມື້ນີ້ກໍມາສົ່ງເງິນກຳລັງໃຈໃຫ້ບ່າວຕຽງເນາະ ທີ່ອັນນ່າ ເພິ່ນມານະ ໄຊຍະບູລີນະ ເຈົ້າ. ກໍເຫັນທາງບ່າວຕຽງ ໂອ້ ເພິ່ນເອົາລົງມາ ທາງເສັ້ນທາງກໍທາງສະດວກສະບາຍຢູ່ທາງນັ້ນ ທາງໄຊຍະບູລີນະ ແລ້ວກໍມີອຸປະສັກຫຼາຍເນາະ. ສົ່ງກຳລັງໃຈໃຫ້ເດີ ບ່າວຕຽງເດີ ຂໍໃຫ້ເດີນທາງປອດໄພເນາະ. ຖ້າບ່າວຕຽງເພິ່ນຈະມາທາງແຂວງຫົວພັນ ຫຼືວ່າທາງຊຽງຂວາງນີ້ ຕ້ອງທຳໃຈໜ້ອຍໜຶ່ງເດີ. ເສັ້ນທາງນີ້ມັນບໍ່ໄດ້ດີຄືທາງອັນນະ ໄຊຍະຫັ້ນນະ ເຂົາເຈົ້າເຮັດໃໝ່ ແຕ່ລຸກມັນຄົນລະເສັ້ນທາງກັນເນາະ. ຖ້າທາງວັງວຽງ ຫຼືວ່າທາງກະສີນີ້ນະ ມັນຈະອີກເສັ້ນທາງໜຶ່ງເນາະ ມາທາງຊຽງຂວາງນີ້ ມັນຈະເສັ້ນທາງນີ້ ມັນກໍເປັນທາງຢາງຢູ່ ແຕ່ວ່າເສັ້ນທາງນີ້ຄົດໆຄ້ຽວໆ ລົງພູລົງເຂົາ ແລະ ອີກຢ່າງໜຶ່ງມັນເປັນເສັ້ນທາງຢາງຢູ່ ແຕ່ວ່າມັນເປັນເສັ້ນທາງເກົ່ານະ ແລ້ວເຂົາເຈົ້າປູຢາງແລ້ວມັນດົນຫຼາຍປີເນາະ ມັນລະເປັນຂຸມເປັນບໍ່ນະ ຕ້ອງໄດ້ ໂອ້ ໜັກພໍສົມຄວນ. ຕອນບ່າວເຮືອງໄປວຽງຈັນກໍ ໂອ້ ຈົນໝຸນພຸ້ນແຫຼະ. ເສັ້ນທາງນີ້ໂຫດແຮງຂະໜາດ ເສັ້ນທາງກໍເອົາເລື່ອງຢູ່ ແຕ່ມັນສຳລັບຕິດກັບ ສ່ຳກັບໜ້າຝົນອີກ ໂອ້ ແຮງກະເຕັກ. ໜ້າຝົນກໍດິນມັນຈະເຈື່ອນນະ ມັນເປັນຜາເນາະ. ປະສົບການຂອງບ່າວເຮືອງເນາະ ປົກກະຕິນະ ບ່າວເຮືອງຈະມາ ຕອນໄປເຮັດງານຢູ່ວຽງກໍ ໄປເຮັດວຽກຢູ່ວຽງກໍ ບາງເທື່ອບາງທີກໍມາຊ່ວງຝົນນີ້ ບາງເທື່ອມັນດິນ ອັນນ່າ ຕັນທາງເລີຍນະ. ໃຊ້ເວລາເປັນມື້ພຸ້ນແຫຼະ ເຂົາເຈົ້າເອົາລົດກວາດອອກຫັ້ນນະ. ອັນນີ້ບາງທີກໍຫາກໍຝົນຫຍັງກໍໜ້າຈະບໍ່ເປັນຫຍັງດອກ ແຕ່ກໍຕ້ອງຄ່ອຍຂັບມາເອົາຫັ້ນນະ. ຝາກອັນບ່າວຕຽງ ແຕ່ກໍທັກຫາເພິ່ນຢູ່ ແຕ່ວ່າເພິ່ນໜ້າຈະບໍ່ວ່າງເນາະ. ທັກຫາຖາມຂ່າວ ກໍທັກຫາວ່າຂໍໃຫ້ເດີນທາງປອດໄພເດີ ຖ້າຈະຂຶ້ນມາເໜືອກໍ ອັນນ່າ ເສັ້ນທາງອາດຈະລຳບາກແດ່ຈັກໜ່ອຍຫັ້ນນະ. ມາທາງເໜືອມັນຈະປ່ຽນເດ້ ເສັ້ນທາງກໍປ່ຽນ ພາສາກໍອາດຈະ ກໍປ່ຽນໄປແຫຼະ ບໍ່ຄືທາງໃຕ້ ເວົ້າອີກພາສາໜຶ່ງ ເຂົາເຈົ້າເວົ້າ ຈະເວົ້າຕົງໆຫັ້ນນະ ແບບຖ້າເຈົ້າຂ້ອຍ ສ່ວນຫຼາຍເຂົາເຈົ້າວ່າເທົາ ຫຼືວ່າເທົາຈະໄປກະເລີນະ ຈັ່ງຊີ້. ອັນນີ້ພາສາຢູ່ວຽງກັບເຈົ້າຊິໄປໃສນະ ຫຼືວ່າພາສາໄທ ຄຸນຈະໄປທຳອະໄລ ແບບນີ້ ຫຼືວ່າຢູ່ກະເລີ ໄປຊິເລີ. ອັນເຫັນມື້ວານນັ້ນ ເຂົາເຈົ້າອັນຖ່າຍນໍຊ້າງເນາະ ບໍ່ແມ່ນເນາະ ບໍ່ແມ່ນນໍຊ້າງ ມັນເປັນນໍຊ້າງຫັ້ນນະ ຊ້າງ ພາສາມັນຈະຕ່າງແດ່ຈັກໜ່ອຍເນາະ. ບ່າວເຮືອງກໍຊິມາອັດຄລິບໃຫ້ສົ່ງກຳລັງໃຈໃຫ້ບ່າວຕຽງເດີ ເດີນທາງປອດໄພເນາະ ສຸຂະພາບແຂງແຮງ. ຖ້າບຸນຮອດຈອດເຖິງເນາະ ກໍມາຫຼິ້ນມາຢາມບ່າວເຮືອງເດີ ບ່າວຕຽງ. ແຕ່ມັນອາດຈະໄກແດ່ຈັກໜ່ອຍເນາະ ໂອ້ ຍັງເສັ້ນທາງອີກຍາວໄກເນາະ ແຕ່ກໍຖ້າຟັງເບິ່ງບ່າວຕຽງເນາະ ເພິ່ນຈະມາຮອດແຂວງຫົວພັນ ບ້ານບ່າວເຮືອງຢູ່ບໍ່ເນາະ. ຖ້າຮອດກໍຂໍເດີນທາງປອດໄພເດີ ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ ທັງບ່າວຕຽງ ບ່າວຕູນ ບ່າວບຸນ ບ່າວເມກເນາະ ບ່າວຍາວ ຂໍເດີນທາງປອດໄພເນາະ. ມີໂອກາດມາຢ້ຽມມາຢາມບ່າວເຮືອງ. ຮ້ອນຂະໜາດ. ບ່າວເຮືອງກໍຈະຂໍຈົບຄລິບໄວ້ພຽງສ່ຳນີ້ເດີ ຝາກພີ່ຝາກນ້ອງເປັນກຳລັງໃຈໃຫ້ບ່າວຕຽງເນາະ ຢູ່ດີມີແຮງ ສະບາຍດີ.